ກໍຕ້ອງອອກມາເດ້. ເພິ່ນອອກມາແລ້ວ ລຸງກໍປະກາດໄປເລີຍເດ້ ບອກໄປເລີຍເດ້ ໃຫ້ພີ່ນ້ອງທັງລາວທັງໃນທັງທົ່ວໂລກໄດ້ຍິນແລ້ວເດ້ ມາຊ່ອຍກັນບາດນີ້ນະ. ຢາກໄດ້ຊາດ ຢາກໄດ້ບ້ານໄດ້ເມືອງ ຢາກປ່ຽນແປງ ຢາກມີການປະຕິຮູບ ກໍໃຫ້ອອກມາຕອນນີ້. ໃຫ້ອອກມາຕອນນີ້. ໃຜຢາກຮູ້ຫຍັງຕື່ມອີກ 5 ນາທີ ຖາມມາຊິຕອບ. ຄົນລາວເຮົານີ້ບໍ່ໄດ້ເຄີຍເຮັດເສິກກັບຜູ້ໃດ, ບໍ່ໄດ້ປະກາດເຮັດເສິກກັບໃຜ, ບໍ່ໄດ້ປະກາດເຮັດເສິກກັບຈີນ, ບໍ່ໄດ້ປະກາດເຮັດເສິກກັບແກວ. ເຂົາມາເຮັດໃນບ້ານເຮົາ. ຄົນລາວນີ້ຍາມໃດກໍຢາກໄດ້ແຕ່ສັນຕິພາບ. ຜົວໄຄເມຍຂາດແລ້ວ ແມ່ນແທ້ບໍ່ລຸງ? ແມ່ນ. ຢູເຄຣນເອົາໜັກແລ້ວດຽວນີ້ນະ ເນາະ. ເອົາ ຖາມຕໍ່ໄປ ໃຜມີຫຍັງຖາມ? ອີກ 5 ນາທີເນາະ ເອົາ ເຊີນ. ນີ້ແຫຼະພີ່ນ້ອງ. ສະບາຍດີທ່ານເດືອນ. ເພິ່ນອອກມາແລ້ວ. ໂອເຄ ເພິ່ນອອກມາເບິດແລ້ວພີ່ນ້ອງ. ເພິ່ນອອກມາທ້ອນໂຮມແລ້ວ. ເພິ່ນອອກມາໃຫ້ປະຊາຊົນລາວເຮົາແລ້ວ. ເຮົາອອກມາໜູນເພິ່ນ ຄັນຢາກປ່ຽນແປງກະໄດ້ ເປັນພະລັງອັນມະຫາສານ ເພື່ອຜັກດັນໄປໃຫ້ໂລກເຂົາຮັບຮູ້ ເພື່ອໃຫ້ໂລກເຂົາຍອມຮັບ ເພື່ອໂລກເຂົາເຫັນໃຈ. ຕ້ອງມາຮ່ວມມືກັບລາຊະວົງລາວເດີພີ່ນ້ອງເດີ. ແມ່ນແລ້ວ. ຂໍໃຫ້ທຸກຄົນຮ່ວມຈິດຮ່ວມໃຈກັນເດີ. ລູກຊາຍເພິ່ນໃຫ້ໄປເບິ່ງລົດໃຫ້ເນາະ. ເອົາ ຂໍອຳລາພາຈາກເທົ່ານີ້ເດີ. ຂອບອົກຂອບໃຈຫຼາຍໆເດີ. ບາຍບາຍ ລາຕີສະຫວັດ ກູດໄນ ເບິດທຸກທ່ານເດີ. ຂໍພະອົງຊົງຈະເລີນ ແລະ ໄດ້ໄຊຊະນະຜາບແພ້ໝູ່ມານສັດຕູເດີພີ່ນ້ອງເດີ. ບາຍບາຍ.